ຮູ້ຢູ່ບໍ່ວ່າຊິຍໍເຮືອນມື້ອື່ນນະ? ຮູ້ຢູ່. ຮູ້ຢູ່ເນາະ. ໂດຍ. ເພາະວ່າຕີນສົງຕີນເສົາມາແລ້ວເນາະ. ໂດຍ. ມີແຕ່ວ່າ ຄິດວ່າຊິເວົ້າເບິດບ້ານໄດ້ບໍ່ຄົນນີ້? ປະມານ 20 ປາຍຄົນກໍພໍແລ້ວ. ແມ່ນ ປະມານນີ້ແຫຼະ. ເພາະວ່າຍໍອັນນ່າເຮືອນເຂົາ ເຮືອນອັນນ່າໃຈດີວຽງກໍບໍ່ໄດ້ຫຼາຍ. ໂດຍ. 20 ປາຍ ເຮືອນໃຈດີນີ້ 20 ນີ້ແຫຼະ 26 27 ນີ້ແຫຼະ ເພາະວ່າ ໂດຍ. ເສົາມັນສ່ຳກັນເດ້. ແມ່ນແຫຼະ. ເສົາມັນສ່ຳກັນ ແລ້ວກໍເສົາມັນເບົາສ່ຳກັນ. ໂດຍ. ມັນກະບໍ່ໜັກປານໃດເນາະ. ໂດຍ. ຄືເສົາມັນໜັກ ມັນອັນນັ້ນນີ້ ຕ້ອງໃຊ້ຫຼາຍຄົນແດ່ ກັບຖ້າວ່າຂະໜາດເຮືອນມັນໃຫຍ່ຫັ້ນນະ. ໂດຍ. ແຕ່ນີ້ຂະໜາດເຮືອນມັນກະພໍດີຢູ່ເນາະ. ໃນເລື່ອງຂອງຢູ່ຂອງກິນກະຫາເບິ່ງເນາະ. ໂດຍ. ວ່າຊິເອົາຫຍັງຊະ. ໂດຍ. ຖ້າຊື້ມາຄິດວ່າຊິເອົາຫຍັງຊະ? ກະບໍ່ຮູ້ຄືກັນ ໄປເບິ່ງມື້ອື່ນຫັ້ນແຫຼ້ວ. ຊື້ມື້ອື່ນບໍ່? ກະຊິສັ່ງໄວ້. ສັ່ງກະຕອນແລງເດ້. ສັ່ງເຂົາມາແຕ່ສະໂປນ ຫຼືວ່າ ເອົາເປັນໝູຊີ້ບໍ່? ລາບໝູຊີ້ບໍ່? ເປັນໝູ ຫຼືວ່າເປັນຄໍງົວກໍບໍ່ຈັກເລີຍ. ຝົນຕົກ ພີ່ນ້ອງເອີຍ ຝົນຕົກຝົນລິນອີກແລ້ວເນາະ ແຕ່ວ່າເພິ່ນແຈ້ງມາຍັງບໍ່ທັນໄດ້ອັນວ່າອັນນັ້ນປານໃດເດ້ ມື້ນີ້ກໍໄດ້. ເອົາ ພໍດີຕີນເສົາມາແລ້ວພີ່ນ້ອງເອີຍເນາະ ຖືວ່າ ໂອ້ ເພິ່ນກໍເຮັດໃຫ້ວ່ອງໄວຢູ່ໄດ໋ເນາະ ມາສົ່ງມື້ເຊົ້ານີ້ເລີຍພີ່ນ້ອງເອີຍ. ແຕ່ວ່າໂຕນີ້ນີ້ແມ່ນເປັນຕີນທີ່ວ່າ ບໍ່ໄດ້ແມ່ນຕີນເສົາບາກເນາະ ເປັນຕີນເສົາຕັ້ງສຽບເຫຼັກຢູ່ກາງພີ່ນ້ອງເອີຍເນາະ. ເອົາ ບັດນີ້ກະມີແຕ່ວ່າມື້ອື່ນເນາະ ທາງທີມງານເຮົາໄດ້ຕົກລົງກັນວ່າຍົກຍໍໃຫ້ມັນແລ້ວມັນທົ່ວມື້ອື່ນເນາະ ເພາະວ່າໄວ້ດົນຫຼາຍມັນກະບໍ່ດີເດ້ພີ່ນ້ອງ ຝົນຕົກຊີ້ເນາະ ໄມ້ມັນຊິຄົດຊິບ້ຽວ ເພາະວ່າມັນແລ້ວບໍ່ໄດ້ເດ້ ຊິລໍຖ້າມື້ຖ້າວັນຫຍັງ ມື້ອື່ນມັນກໍວັນສຸກນີ້ແຫຼະເນາະ ກໍພໍດີເລີຍແຫຼະພີ່ນ້ອງເອີຍ. ວັນສຸກສະໜຸກສະໜານນອນຫຼິ້ນນອນເວັນເນາະ ຄືຊິແມ່ນຊີ້ເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ພົບເຈີກັນມື້ນີ້ກະຝົນຕົກຫາກະຢຸດເນາະ ຕົກຕອນຊ່ວງເຊົ້າໆ ພີ່ນ້ອງເອີຍ ແຕ່ວ່າກໍບໍ່ແຮງປານໃດ ພໍດີດິນຊຸ່ມເນາະ. ມາກໍແປນໄປເລີຍພີ່ນ້ອງ ໂອ້ ຕົ້ນດູ່ຕົ້ນຫຍັງ ເພິ່ນຕັດເນາະ ຕັດອັນວ່າ ອັນນີ້ມັນອອກພີ່ນ້ອງເອີຍ ຕັດງ່າມັນອອກ. ໂອ້ ຫຼອນອອຍຊອຍເບິດບາດນີ້ເນາະ ບໍ່ເຫຼືອຈັກນັ້ນຈັກກິ່ງ ເຫຼືອສອງກິ່ງເນາະ. ຜູ້ ທາງນັ້ນກໍຟືນແລ້ວທາງນັ້ນເນາະ ຊອຍເອົາຄັກກໍດີ ຈົນບໍ່ເຫຼືອຈັກແໜງ. ອັນນີ້ກໍນີ້ ກາບໄມ້ດູ່ເນາະ ໄຮ່ສວນໃຜບໍ່ງາມ ເອົາກາບມັນເດີໄປໃສ່ ໄປຕອກໄວ້ນີ້ ຫຼືວ່າເຂົ້າບໍ່ງາມ ມັນແດງມັນຫຍັງຊີ້ ເອົາໂຕນີ້ໄປເນາະ ເອົາເປືອກມັນໄປໜິບ ເພິ່ນວ່າ ມັນແກ້ກັນຈັ່ງໃດບຸ ມັນແດງກັບແດງບໍ່? ໂອ້ ໃຜຂຶ້ນນີ້ປອບ? ຄົນຢູ່ໃນບ້ານນີ້. ຮະ? ຄົນຢູ່ໃນບ້ານເຂົາຈ້າງເຂົາເຈົ້າ. ຈ້າງເທົ່າໃດ? ປະມານ 120,000. ເອີ ໃຫ້ເຂົາເຈົ້າມາຕັດໃຫ້. ສະບາຍດີເດີ ທັງ FC ປ້າລຸງ ແລ້ວກໍທັງອ້າຍນຳເດີ. ໂດຍ ສະບາຍດີ ໂດຍ ສະບາຍດີເນາະ. ອໍ ຈ້າງເພິ່ນ. ໂດຍ. ເພິ່ນໃຫ້ຕັດເນາະ. ໂດຍ. ອໍ ຄືວ່າແລ້ວມັນບໍ່ໄດ້ມີງ່າໃຫຍ່ເນາະ ຢູ່ເທິງເນາະ. ໂດຍ. ມີແຕ່ງ່ານ້ອຍ ຕັດອັນວ່າກິ່ງມັນອອກຊື່ໆ. ໂດຍ. ໂອ້ ກໍໄດ້ກວາດຕອມເຂົ້າບາດເນາະ ແຕ່ວ່າຈູດນີ້ຈູດບໍ່ໄດ້ເລີຍເນາະ. ຈູດຍັງບໍ່ໄດ້ ຍັງບໍ່ແຫ້ງ. ຫຶ? ຈູດບໍ່ໄດ້ ຍັງບໍ່ແຫ້ງ. ເພາະແຫ້ງກໍຈູດບໍ່ໄດ້ແລ້ວ ມັນໄໝ້ໄປຫຼາຍໂພດນີ້ເບາະ. ແມ່ນ. ມີແຕ່ປ່ອຍໃຫ້ມັນ ອັນວ່າ ອັນນີ້ຊື່ໆແລ້ວບາດນີ້. ໂດຍ. ແຫ້ງເປື່ອຍລົງຊື່ໆນະ. ຝົນຕົກມາ ໃບໄມ້ກໍຕອກປິວເນາະ. ແມ່ນ. ອັນນີ້ເປັນຟືນຂອງໃຜບາດນີ້? ເປັນຟືນຂອງເຮົາ ແລ້ວກໍທັງຍ່ານຳ. ແມ່ນເບິດເລີຍບໍ່? ແມ່ນເບິດເລີຍ. ຈ້າງເພິ່ນຕິ? ໂດຍ ເຮົາຈ້າງເພິ່ນ. ຈ້າງເພິ່ນຂຶ້ນເນາະ ຈ້າງເພິ່ນຕັດ. ເອົາເຫຼັກກ່ອນ. ເພິ່ນເຮັດອີ່ຫຍັງ ເຮັດບັນໄດບໍ່? ຄື ແມ່ນ. ຂະໂມຍບັນໄດບໍ່ໄດ້ເນາະ. ໂດຍ. ໝ່ອງຊ່ວງເຫງົາມັນ ມັນໃຫຍ່. ເພິ່ນມາແຕ່ດົນນະບໍ່ ຕີນເສົາ? ອໍ ຫາກະມາຄືກັນ. ຮະ? ຫາກະມາຄືກັນ. ຫາກະມາ? ໂດຍ. ຕີນເສົາຫາກະມາ ພີ່ນ້ອງເອີຍ 80 ແລ້ວເນາະ. ໂດຍ. 80 ເຊັນ ສູງບາດນີ້ເນາະ ຊ່ຳຊິສູງ ກະຝັງກະຊິປະມານນີ້ເດ້ນີ້ເນາະ ປະມານນີ້ ສູງຢູ່ ທາງນັ້ນກະຕັ້ງເລີຍ ບໍ່ໄດ້ຝັງ. ນີ້ກຸ່ມຊ່ຳຫຼຸມເພິ່ນຂຸດໄວ້ນີ້ແຫຼະເນາະ ບໍ່ໄດ້ອັນນ່າເລິກປານໃດ ເພາະວ່າໜ້າດິນມັນບໍ່ໄດ້ເດ້ ນັ້ນແມ່ນບໍ່ໄດ້ຝັງ ຕັ້ງໄວ້ເລີຍ. ອັນນີ້ພວກໄມ້ອັນນີ້ນະ ມັນມາກອງທາງດຽວກັນເບິດເລີຍເນາະ. ໂດຍ. ໂອ້ ຄຳລາວເຊັດຫ້ອງນ້ຳຫ້ອງໃນຊິຮື້ອອກໃໝ່ເດ້ເນາະ. ເພິ່ນກໍຊິຮື້ເອົາໃໝ່. ຊິຮື້ເອົາໃໝ່ບໍ່ໄດ້. ໂດຍ. ມັນເປັນຟືນ. ຈຸລຸກຄັກຫຍັງຟືນ. ແມ່ນ ຫັ້ນແຮງ ຫັ້ນຈຸລຸກແຮງ. ຕັດຕອນແລງຕິ? ໂດຍ ຕັດຕອນແລງແຕ່ວານນີ້ແລ້ວ. ຖືວ່າງາມັນຕົກຮອດພີ້ບໍ່? ຮະ? ງາມັນນະ ຕົກເບິດ. ຕົກທັບແຖວນີ້ເນາະ. ຫາກະແລ້ວ ແບບເຮົາມ້ຽນບ່ອນນີ້ແລ້ວ. ຮະ? ຫາກະແລ້ວເມື່ອກີ້ນີ້ ເຮົາມ້ຽນແຖວນີ້ນະ. ສະແດງວ່າຕອນແລງວານນີ້ມ້ຽນບໍ່ໄດ້ແລ້ວຊ້ຳ. ຍັງບໍ່ແລ້ວ ຝົນຕົກ ແຕ່ກໍບໍ່ທັນ ເຂົາຕັດຫັ້ນຕອນແລງໂພດ. ມັນຄ່ຳໂພດເນາະ. ໂດຍ ແລ້ວພໍດີຝົນຕົກພ້ອມ ແລ້ວທີນີ້ເຮົາລະມ້ຽນບໍ່ໄດ້ ແບບເຮົາຢາກເອົາພື້ນນຳ ເຮົາຢາກມ້ຽນແບບຄືກັບໃບຫັ້ນເດ ບັກຫຼາຍໆເນາະ. ໂດຍ ເອົາແຕ່ໃບມັນນະ ອັນຖິ້ມໄວ້ນີ້ເນາະ. ໂດຍ. ປ້າ ໃບມັນຢູ່ຫັ້ນນຳ ແລ້ວຢູ່ພຸ້ນນຳກໍມີຫຼາຍແຮງ. ຈູດບໍ່ໄດ້ໂຕນີ້ນະ ໂດຍ ມັນຫຼາຍໂພດເນາະ ມີແຕ່ໃບເປື່ອຍແຫ້ງເທົ່ານັ້ນ ຈັ່ງຊິແປນແດ່. ໂດຍ. ໂຕນີ້ກາຝາກ ເປັນຮາກຢາຮາກໄມ້ໄດ໋ນີ້. ໂຕນີ້ບໍ່? ເຮົາກິນເຊົາອີ່ຫຍັງແດ່? ມັນກໍບໍ່ຮູ້ຄືກັນ ກາຝາກແຕ່ລະຢ່າງ ມັນກະແລ້ວແຕ່ວ່າມັນຊິຢູ່ຕົ້ນໃດຕົ້ນຫຍັງຫັ້ນນະ ເພິ່ນເອີ້ນ ແບບວ່າມັນຊິດີພວກກະເພາະຫຼາຍສິ່ງຫຼາຍຢ່າງເນາະ. ອໍ ໂດຍ. ດີທ້ອງດີໄສ້ຫັ້ນນະ ແຕ່ວ່າກາຝາກມັນກະຢູ່ນຳບາງຕົ້ນຄືກັນ. ອໍ ເນາະ ໂດຍ. ຕົ້ນໃດມັນດີ ຕົ້ນໃດມັນບໍ່ດີຫັ້ນນະ. ອໍ ໂດຍ. ໝໍຮາກໄມ້ເພິ່ນຊິຮູ້ດອກ. ໂດຍ. ກະຜູ້ໃດຮູ້ກະຄອມເມັນບອກແດ່ເດີ ເພື່ອວ່າຊິເປັນຢາ ເຮົາກະຊິໄດ້ກິນ ວ່າຊິຮູ້ວ່າດີອີ່ຫຍັງແດ່. ແມ່ນ. ໂດຍ. ດີຫຼາຍຢ່າງ. ໂດຍ. ກາຝາກ ບໍ່ຮ້ອນບໍ່? ຮ້ອນ. ຮະ? ຮ້ອນຢູ່. ອັນນີ້ເສື້ອອົບບໍ່ ຫຼືເສື້ອກັນຝົນ? ເສື້ອອົບ ກັນຝົນກໍໄດ້. ແຕ່ວ່າສ່ວນຫຼາຍນີ້ອົບແມ່ນບໍ່? ໂດຍ. ອົບໃຫ້ເຫື່ອອອກ. ໂດຍ. ໃຫ້ເຫື່ອອອກແລ້ວໃຫ້ມັນຂາວ. ໂດຍ. ເນາະ ຕີນເສົາຫາກະມາເນາະ. ໂດຍ ຫາກະມາ. ບັດນີ້ມື້ອື່ນລະວ່າຍໍ? ໂດຍ. ຮະ? ກໍຄືຊິເປັນມື້ອື່ນຫັ້ນແລ້ວ. ມື້ອື່ນວັນສຸກແລ້ວຫວາ? ແມ່ນ ມື້ອື່ນວັນສຸກ ມື້ນີ້ວັນພະຫັດ. ສະບາຍເດ້ ຍໍວັນສຸກ. ກໍ ນອນສະໜຸກສະໜານ ມີຄວາມສຸກ. ໂດຍ ວັນຫຍັງກໍດີເບິດແຫຼະ. ມັນດີເບິດຫັ້ນແຫຼະ ມັນຊິເປັນຫຍັງ ໂດຍ ເນາະ. ໂດຍ. ອັນມັນບໍ່ດີ ແຕ່ວ່າມັນນອນຢູ່ນີ້ ມັນບໍ່ໄດ້ລຸກຈັກເທື່ອນະ ມັນບໍ່ດີອັນນີ້ນະ. ໂດຍ. ຄັນມັນລຸກຂຶ້ນມັນດີເບິດ ມັນໄດ້ຢູ່ເດ້. ໂດຍ. ນອນຢູ່ຊີ້ມັນກໍມີຊີວິດບ້ຽວໄປນະ. ແມ່ນ. ມີແຕ່ວ່າເລື່ອງຫາຄົນບັດນີ້ເນາະ. ໂດຍ. ແລ້ວມື້ແລງບໍ່ໄປຫາຄົນທີ່ວ່າ ໂດຍ ນີ້ແຫຼະ ຊ່ອຍຍົກຍໍນີ້ແຫຼະ. ໂດຍ ມື້ແລງຊິໄປຫາ. ເພາະວ່າຫາຄົນແລ້ວກໍເລື່ອງ ຂອງຢູ່ຂອງກິນບັດນີ້ເນາະ. ແມ່ນ. ຂອງຢູ່ຂອງກິນ ເຂົ້ານ້ຳ. ໂດຍ ປະມານຫັ້ນແຫຼະ. ເຮົາຕ້ອງເຮັດຈັ່ງໃດບາດນີ້ ເຮົາຊື້ແບບໃດ? ກະຊິຊື້ສັ່ງນຳເຂົາເຈົ້າຫັ້ນແຫຼະ. ແບບສັ່ງສຳເລັດຮູບມາເລີຍບໍ່? ບໍ່ ເຮົາສັ່ງແລ້ວເຮົາກໍເອົາມາເຮັດຢູ່ເຮືອນເອງ. ພໍສັ່ງແບບຫັ້ນລະແພງພ້ອມ ແລ້ວເຮົາກໍໄດ້ແບບບໍ່ຫຼາຍ. ມີແຕ່ວ່າຈັດການແບບວ່າພໍສົມຄວນຫັ້ນນະເນາະ. ໂດຍ. ຄົນກໍຊິບໍ່ຫຼາຍປານໃດຕິ ມາຍໍກໍປະມານ 20 ປາຍ. ໂດຍ ແມ່ນ. ປະມານ 20 ໜ້ອຍໆນີ້ແຫຼະ ເຕັມທີ່ກໍ 30. ໂດຍ ເນາະ ຄົນທີ່ມາຍໍນີ້ ຂອງຢູ່ຂອງກິນກໍຊິບໍ່ຫຼາຍປານໃດດອກ. ໂດຍ ເນາະ. ເພາະວ່າສ່ວນຫຼາຍສະເພາະຜູ້ຊາຍເດ້. ໂດຍ ອັນຍໍເຮືອນນີ້. ແມ່ນ ເນາະ. ເພາະວ່າຍໍເຮືອນໃຈດີກໍເທົ່າໃດ ປະມານ 30 ນີ້ແຫຼະ. ໂດຍ. ເພາະວ່າອີກຢ່າງເສົາມັນບໍ່ໄດ້ໜັກຄືເຮືອນອັນວ່າລຽງ. ອໍ ໂດຍ. ອັນນັ້ນນະ ແມ່ນແລ້ວ ເສົາມັນໜັກເດ້ນັ້ນນະ. ໂດຍ. ເສົາມັນໃຫຍ່. ໂດຍ. ເສົາມັນໃຫຍ່ຊ່ຳມັນວ່າເສົາຕີນເສົານີ້. ໂດຍ. ແລ້ວບັດນີ້ມັນເປັນໄມ້ແກ່ນພ້ອມ ໄມ້ຂີ້ເຫຼັກ. ແມ່ນ. ມັນມີແຕ່ແກ່ນມັນ ມັນຊິໜັກກວ່ານີ້ນະ ບໍ່ໜັກອັນນີ້ນະ. ໂດຍ. ຄົນບໍ່ຫຼາຍກໍຍໍຂຶ້ນງ່າຍຢູ່. ໂດຍ. ປະມານ 20 ປາຍນີ້ແຫຼະ ແຕ່ວ່າອັນນັ້ນ ໂອ້ ໜັກແຮງນັ້ນນະ. ໂດຍ. ໃຜຊິໄປຫາບ່າວຄົນ ເຈົ້າບໍ່ ຫຼືວ່າແມ່? ກະທາງນ້າບ່າວໄປ. ເອີ ນ້າບ່າວເນາະ. ໂດຍ ເພາະວ່ານ້າບ່າວເປັນຜູ້ຊາຍ ແລະກະຊິໄດ້ຂຶ້ນເບິດຄູ່ເຮືອນ ເພິ່ນມີລົດນຳແດ່. ກະຊິທ່ຽວບອກຄົນຢູ່ໃນບ້ານນີ້ແລ້ວ ກະຊ່ອຍກັນໄປບອກ. ໂດຍ. ໂດຍ. ມອບໃຫ້ນ້າບ່າວເນາະ. ໂດຍ. ເລື່ອງຂອງກ່ຽວກັບເຮືອນກັບຊານ ຫາຄູ່ຫາຄົນນີ້ໃຫ້ນ້າບ່າວເນາະ. ໂດຍ. ມັນຈະງ່າຍເນາະ. ໂດຍ. ເພາະວ່າເພິ່ນເປັນຜູ້ຊາຍ ຫາເວົ້າຄົນນະ. ໂດຍ. ເອົາ ກໍມີແຕ່ວ່າມື້ອື່ນພີ່ນ້ອງເນາະ ເປັນມື້ ແມ່ນ ຍົກຍໍ ໂດຍ ເນາະ. ໂດຍ. ເພາະວ່າຕີນເສົາມາແລ້ວ ເຮົາກໍບໍ່ໄດ້ລໍແລ້ວພີ່ນ້ອງ ມັນແຫ້ງຮຽບຮ້ອຍແລ້ວ. ໄປ ແມ່ນ ເບິ່ງດູ ແຫ້ງຄັກແທ້ເນາະ. ໂດຍ. ໂຕນີ້ເຂົາເຈົ້າບອກວ່າຫາກະເຮັດມື້ວານນີ້ບໍ? ໂຕນີ້ບໍ? ໂດຍ. ມັນໄດ້ບໍ່ແຂງປານໃດ. ໂດຍ. ກະມື້ອື່ນກໍຄືຊິແໜ້ນແລ້ວ. ໂດຍ ກໍແໜ້ນແຫຼະ. ໂດຍ ເພາະວ່າມື້ນີ້ກໍຕາກແດດພ້ອມເດ້. ອື່ນກໍຕັ້ງໄດ້ລະ. ໂດຍ. ອັນນີ້ຄືເອົາແບບຕັ້ງກາງເອົາບາດນີ້. ໂດຍ. ເນາະ. ໂດຍ ແມ່ນບໍ່ໄດ້ຜ່າ. ແມ່ນ. ບາດນີ້ນະ ເອົາແບບຕັ້ງແລ້ວກະເຈາະຮູໂຕນີ້ສຽບໄວ້ບາດນີ້. ໂດຍ. ມັນບໍ່ນັ້ນດອກພີ່ນ້ອງ ຄັກຢູ່ ແບບຕັ້ງກໍໄດ້. ໂດຍ. ສູງຄັກບາດນີ້. ແມ່ນ. ຝັງກໍບໍ່ເລິກແລ້ວບາດນີ້ນະ. ກໍບໍ່ເລິກປານໃດເທົ່າເຮັດ ນີ້ເດ້ ສ່ຳຄຸມເພິ່ນຝັງເດ້. ໂດຍ. ທາງນັ້ນນະແມ່ນບໍ່ໄດ້ຝັງເລີຍ. ທາງຫັ້ນນັ້ນບໍ່ຝັງ ເພາະວ່າເປັນດິນພຽງ. ດິນມັນຕ່ຳເດ້. ໂດຍ ເພາະວ່າຢູ່ນີ້ຫັ້ນຊິສູງແດ່ໜ້ອຍໜຶ່ງ. ຢູ່ຫັ້ນລະຊິພຽງເບິດເລີຍ ເຂົາເຈົ້າກໍເລີຍບໍ່ຂຸດ. ໂດຍ. ເບື້ອງນີ້ຫັ້ນມັນສູງແດ່ໜ້ອຍໜຶ່ງ ເຂົາເຈົ້າກໍເລີຍໃຫ້ຂຸດໜ້ອຍໜຶ່ງ. ແມ່ນ. ມີແຕ່ວ່າຕຽມການມື້ແລງຫາເວົ້າຄົນເນາະ. ໂດຍ. ຕຽມການມື້ແລງຫາເວົ້າຄົນ ແລ້ວກະມື້ອື່ນເປັນມື້ ໂດຍ ຍົກຍໍ ພີ່ນ້ອງເອີຍເນາະ. ໂດຍ. ຕຽມຍໍຂຶ້ນເຮືອນນ້ອງປັອບເນາະ. ໂດຍ. ຕຽມຍໍຂຶ້ນແລ້ວມື້ອື່ນນີ້ພີ່ນ້ອງເອີຍ. ໂດຍ. ເອົາເຮືອນຍໍຊານນ້ອງປັອບຂຶ້ນເນາະ. ໂດຍ. ເພາະວ່າຕີນເສົາມາແລ້ວກະລຸຍເລີຍແລ້ວພີ່ນ້ອງເອີຍ ເພື່ອບໍ່ໃຫ້ໄມ້ມັນຄົດມັນບ້ຽວໄປດົນເນາະ. ໂດຍ. ຊິຖ້າຫາມື້ຫາວັນໄປກວ່ານີ້ກໍບໍ່ໄດ້ລະເນາະ. ໂດຍ. ເອົາເຮືອນຍໍຊານພໍດີລະ ປະມານນັ້ນກໍໄດ້. ໂດຍ. ເພິ່ນຍໍກ່ອນເນາະ. ໂດຍ. ເອົາເຮືອນຍໍຊານແລ້ວກະ ບ່າວບຸນຈັ່ງຊິເດີນທາງມື້ອື່ນເນາະ. ໂດຍ. ປະມານນັ້ນກໍໄດ້. ບ່າວບຸນຊິເມືອມື້ອື່ນບໍ່? ແມ່ນ ຄຳວ່ານັ້ນກະທີແລກວ່າຊິເມືອມື້ນີ້. ອໍ ແຕ່ວ່າ ໂດຍ ນັ້ນກະພຸ້ນລະ ມື້ອື່ນພຸ້ນລະ. ໂດຍ ເນາະ ກະຂອບໃຈຫຼາຍໆເດີ. ເບິ່ງນຳກັນພີ່ນ້ອງ. ໂດຍ. ເບິ່ງເພິ່ນຍໍເຮືອນຍໍຊານນີ້ແຫຼະ. ໂດຍ. ຈັ່ງຊິເດີນທາງເນາະ. ໂດຍ. ເພາະວ່າກະເທີນນະເດ້. ໂດຍ. ດຽວເບິ່ງກ່ອນ ມີແຕ່ວ່າແລ້ວພຸ້ນແຫຼະເນາະ. ບັນໄດຂຶ້ນນີ້ທາງໃດເກາະ? ບັນໄດຂຶ້ນທາງນັ້ນບໍ່? ໂດຍ. ໂຕນີ້ບໍ່ ເພິ່ນຈົ່ງອັນໃສ່ພາດບັນໄດນະ? ກະຄືຊິແມ່ນ. ແມ່ນບໍ່? ໂດຍ ຂ້ອຍບໍ່ຮູ້ຄືກັນ. ບໍ່ແມ່ນຕິ? ຕ້ອງແມ່ນຝັ່ງຫັ້ນນີ້ແຫຼະ ເຂົາຊິລ້ຽວຝັ່ງຫັ້ນ ຢ້ານເຂົາເຈົ້າເຮັດຜິດແລ້ວ. ເພິ່ນຊິອວຍເອົາບໍ່? ຂ້ອຍບໍ່ຮູ້ຄືກັນນະ. ຄຳວ່າ ເນາະ ຄືມີຝັ່ງນີ້. ກໍບໍ່ຮູ້ຄືກັນ ຝັ່ງໃດກໍງາມເບິດ. ທາງໜ້າລົງທາງນັ້ນເນາະ. ໂດຍ. ຈັ່ງວ່າເບິ່ງກ່ອນວ່າມັນຊິເປັນຈັ່ງໃດ. ໂດຍ ເນາະ. ອັນນີ້ນີ້ແມ່ນເປັນອັນວ່າຟາດບັນໄດຂຶ້ນບໍ່ ຫຼືວ່າຈັ່ງໃດ? ເຂົາຍັງບໍ່ຮູ້ໂຕນີ້ ຫຼືວ່າເພິ່ນທັນໄດ້ຕັດບໍ່ ຫຼືວ່າຈັ່ງໃດ? ກໍຄືຊິເປັນຝາບັນໄດຫັ້ນແຫຼະ. ແມ່ນ ຂ້ອຍບໍ່ຮູ້ຄືກັນ. ທາງນີ້ທາງໜ້າ. ຕອນແລກໆ ເຂົາເຈົ້າບອກວ່າຊິຫັນໜ້າຢູ່ຝັ່ງພຸ້ນແຫຼະ. ເພິ່ນກໍເລີຍເອົາໂຕນີ້ມາທາງນີ້. ຂ້ອຍບໍ່ຮູ້ຄືກັນ ເພາະວ່າຂ້ອຍກໍບອກແລ້ວ ແຕ່ວ່າຝັ່ງໃດກໍງາມເບິດ. ເອົາ ເຂົາເຈົ້າຄືຊິປ່ຽນຫັ້ນ. ໂດຍ. ໂດຍ. ກໍເບິ່ງກັນໄດ້ວ່າມັນຊິເປັນແນວໃດເນາະ. ໂດຍ. ເປັນອອກມາຮູບແບບໃດ. ບັນໄດຂຶ້ນທາງນີ້ ທາງນີ້ນ້ອງຟາດຂຶ້ນທາງນີ້ເນາະ. ໂດຍ. ຟາດຂຶ້ນທາງນີ້ ຊິຫັນຫຼັງເລີຍ. ທາງນີ້ກໍຊິກາຍເປັນທາງຫຼັງເນາະ. ແມ່ນ. ຫຼືວ່າຈັ່ງໃດ? ດຽວພຸ້ນແຫຼະ ຖາມຊ່າງເພິ່ນພຸ້ນແຫຼະ. ເຮົາບໍ່ຄ່ອຍເຂົ້າໃຈປານໃດດອກໂຕນີ້. ຖ້າວ່າຫັນໜ້າໄປທາງນັ້ນ ໂຕນີ້ມັນຕ້ອງຢູ່ທາງນັ້ນ. ໂດຍ. ມັນຕ້ອງຟາດຂຶ້ນທາງນັ້ນ. ໂດຍ. ຫຼືວ່າເພິ່ນອວຍແບບໃດນີ້ ເຮົາກໍບໍ່ຮູ້. ຍໍແລ້ວອວຍມາຈັ່ງຊີ້ບໍ່? ບໍ່ຮູ້ຄືກັນ. ສົງໄສອວຍມາແບບນີ້ມັ້ງ. ໂດຍ. ເພິ່ນອວຍຈັບ ອຶບ ຂຶ້ນແລ້ວກໍອວຍມາຊີ້ເດ້. ໂດຍ. ເພິ່ນອວຍມາຈັ່ງຊີ້ ຢູ່ຈັ່ງຊີ້. ໂດຍ. ຕາມເຮົາຄິດດອກວ່າ ຈະແມ່ນບໍ່ແມ່ນ. ໂດຍ. ນັ້ນແຫຼະ ມີຫຍັງກະກະກຽມມື້ນີ້ເນາະ. ໂດຍ. ເຂົ້ານ້ຳກໍມີຢູ່ຕິ? ກະມີຢູ່. ເຂົ້າອັນນ່າ ອັນສານນະເນາະ. ໂດຍ. ກໍບໍ່ຫຼາຍດອກ ຄົນ 20 ປາຍຄົນມັນກໍໄດ້ແຫຼະ. ໂດຍ. ເພາະວ່າໄມ້ມັນເບົາ. ໂດຍ. ເຈົ້າຍໍກໍຍັງຂຶ້ນເນາະ ເສົາໜຶ່ງ ເສົາເຮືອນອັນນ່າ ລຽງນັ້ນ ຍໍບໍ່ໄດ້ຂຶ້ນເດ້. ອໍ ໂດຍ. ມັນໜັກ. ໂດຍ. ແລງແມ່ນລະບ່າວຫາຄູ່ຫາຄົນ. ໂດຍ. ຫາຄົນໃນບ້ານ ເບິດບ້ານໄດ້ບໍ່? ຊິຫາເວົ້າເບິດທຸກເຮືອນໄດ້ບໍ່ໃນບ້ານ? ບໍ່ຮູ້ນຳນ້າບ່າວຄືກັນ. ຮະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ບໍ່ຮູ້ວ່າຊິໄດ້ເວົ້າເບິດທຸກຫຼັງບໍ່ເນາະ. ໂດຍ. ຫຼັງລະເຮືອນ ຫຼັງລະເຮືອນນະເນາະ. ໂດຍ. ເອົາຄົນ ພອນ ຊ່ວຍໝວກອ້າຍປະ. ຮະ? ລົງ ເອົາໝວກ. ໂດຍ. ຮ້ອນເດີບັດ. ໂດຍ. ຮ້ອນນະ. ແຖວນີ້ນະມັນຢາກຮົກປານນີ້ເນາະ. ໂດຍ. ຍຸງຫຼາຍເດ້ບັດ. ແມ່ນ. ຮົກເຄືອຈັ່ງ ເປັນໝົດພີ່ນ້ອງເອີຍ. ໂດຍ. ແຕ່ວ່າງ່າດູ່ນີ້ບໍ່ປານໃດ ມັນບໍ່ຫັກ. ໂດຍ. ມັນບໍ່ຫັກໄວປານໃດ. ໂດຍ. ຍັງໄຄຢູ່ ໄຄກວ່າໄມ້ຕົວອື່ນຢູ່ ເພາະວ່າໄມ້ຕົວນີ້ມີແກ່ນຢູ່ເດ້. ຈົວະເລີ ຈົວະນີ້ຄືຫຍັງ ເອົາມາພີ້ບໍ່? ຫາ ຮະ? ຫາ ຫາ. ໂດຍ. ຈົວະນີ້ຫາເບິ່ງຊີ້ເນາະ. ໂດຍ. ຈົວະ ຊີ້ບໍ່? ໂດຍ. ເອົ້າ ບໍ່ແມ່ນຈົວະ ຈົວະນີ້ ຈົວະບັງຊີ້ບໍ່? ໂດຍ. ຫາໜໍ່ໄມ້ນັ້ນກະເນາະ. ໂດຍ. ຈົວະບັງ ອັນນີ້ກະຫາ ອັນນີ້ກະ ໂດຍ. ເມື່ອຍບໍ່ມື້ນີ້ແນວໃດ? ກະບໍ່ເມື່ອຍປານໃດດອກ. ເອົາ ຖືວ່າວັນທີ່ລໍຄອຍກັບມື້ອື່ນພີ່ນ້ອງເອີຍ. ໂດຍ. ມັນຊິລຸກຂຶ້ນເນາະ. ໂດຍ. ໃກ້ແລ້ວພີ່ນ້ອງເອີຍ. ໂດຍ. ດີມົກດີໃຈນຳ. ເອົ້າ ນ້າບ່າວມາໃສ? ມາແຕ່ເສຍຫຍ້າ ເສຍຫຍ້າ. ມາພີ້ເຈົ້ານັ້ນ. ໂອ້ຍ ມາພີ້ກ່ອນ ຫົວໜ້າໜ່ວຍນີ້ເນາະ. ໂອ້ໂຫ ໄດ້ຫຍັງມາແຕ່ເສຍຫຍ້າ? ເອົາໜໍ່ໄມ້. ໂອ້ ໄດ້ໜໍ່ໄມ້ ໜໍ່ໄມ້ໄລ່ບໍ່? ໂດຍ. ໂອ້ ພໍດີແກງເດ້ນີ້ເນາະ. ໄປຫາໝວກກ່ອນແປັບໜຶ່ງເດີ. ໂດຍ ໂດຍ. ພໍດີແກງ. ສະບາຍດີເດີ ສະບາຍດີ ສະບາຍດີເນາະ. ເຂົ້າຮົ່ມກ່ອນປະ ມາຮົ່ມກ່ອນເນາະ ຮ້ອນແດດເດ້ນີ້. ໂອ້ຍ ໄປເສຍຫຍ້າມັນບໍ່ ຫຼືວ່າຫຍ້າກ້ວຍ? ຫຍ້າມັນ. ຫຍ້າມັນ. ໂດຍ. ອັນນີ້ໃຫ້ເພິ່ນຂຶ້ນຕັດນີ້ເນາະ. ໂດຍ ຕັດວານນີ້ແຫຼະ ຕັດວານນີ້ເນາະ ຢ້ານມັນລົມພັດມາບັດນີ້. ໂດຍ. ແຕ່ຕັດກໍດີຄືກັນເນາະ ຕົ້ນມັນສູງ ສູງ ແລະຢ້ານກິ່ງໄມ້ນີ້ທັບເຮືອນຫຼານນີ້ເດ້ ຢ້ານວ່າຄັນລົມມາໃຫ້ມາຕັດ. ບອກຫຼານວ່າໃຫ້ລາວຕັດເດີ. ໂດຍ. ນ້ອງແຫຼະໝວກ ຖ້າມັນບໍ່ປົນນະ ບໍ່ເປັນຫຍັງເນາະ. ຕໍ່ ເຫັນບໍ່ ແຕ່ທາງໄປນີ້ ກຳລັງຈົວ ເມື່ອວານນີ້ ມະຂາມລົ້ມເຫັນບໍ່? ກົກມະຂາມ ບ່ອນໃດນະ? ອັນນີ້ບ່ອນໄປພຸ້ນນີ້ເດ້. ຢູ່ບ້ານນີ້ເດ້ ມາທາງພຸ້ນນີ້. ສ່ວນຫັກນະ ມັນບໍ່ຢາກຫັກດອກ ຕົ້ນໄມ້ນະ ມັນຢາກກົນມັນໂລດ ເພາະວ່າດິນມັນບວມແລ້ວ ທັງມັນໜັກທັງເທິງນະ ມັນໜັກໃບມັນນະ ມັນກົນເນາະ. ຮູ້ຢູ່ບໍ່ວ່າຊິຍໍເຮືອນມື້ອື່ນນະ? ຮູ້ຢູ່ ຮູ້ຢູ່ເນາະ. ໂດຍ. ເພາະວ່າຕີນສົງຕີນເສົາມາແລ້ວເນາະ. ໂດຍ. ມີແຕ່ວ່າ ຄິດວ່າຊິເວົ້າເບິດບ້ານເລີຍບໍ່ຄົນນີ້? ປະມານ 20 ປາຍຄົນກໍພໍແລ້ວ. ແມ່ນ ປະມານນີ້ແຫຼະ. ເພາະວ່າຍໍອັນນ່າເຮືອນເຂົາ ເຮືອນອັນນ່າໃຈດີລ້ຽງກໍບໍ່ໄດ້ຫຼາຍ. ໂດຍ. 20 ປາຍ ເຮືອນໃຈດີນີ້ 20 ນີ້ແຫຼະ 26 27 ນີ້ແຫຼະ ເພາະວ່າ ໂດຍ ເສົາມັນສ່ຳກັນເດ້. ແມ່ນແຫຼະ. ເສົາມັນສ່ຳກັນ ແລ້ວກະເສົາມັນເບົາສ່ຳກັນ. ໂດຍ. ມັນກະບໍ່ໜັກປານໃດເນາະ. ໂດຍ. ຄືເສົາມັນໜັກ ມັນອັນນັ້ນນີ້ ຕ້ອງໃຊ້ຫຼາຍຄົນແດ່ ກັບຖ້າວ່າຂະໜາດເຮືອນມັນໃຫຍ່ຫັ້ນນະ. ໂດຍ. ແຕ່ນີ້ຂະໜາດເຮືອນມັນກະພໍດີຢູ່ເນາະ. ໃນເລື່ອງຂອງຢູ່ຂອງກິນກະຫາເບິ່ງເນາະ. ໂດຍ. ວ່າຊິເອົາຫຍັງຊະ. ໂດຍ. ຖ້າຊື້ມາຄິດວ່າຊິເອົາຫຍັງຊະ? ກະບໍ່ຮູ້ຄືກັນ ໄປເບິ່ງມື້ອື່ນຫັ້ນແຫຼ້ວ. ຊື້ມື້ອື່ນບໍ່? ກະຊິສັ່ງໄວ້ ສັ່ງວ່າຕອນແລງເດ້. ສັ່ງເຂົາມາກະຊິໂກນໄວ້ ເອົາເປັນໝູຊີ້ບໍ່? ລາບໝູຊີ້ບໍ່? ເປັນໝູ ຫຼືວ່າເປັນຄໍງົວກໍບໍ່ຮູ້ຈັກແຫຼະ. ຈັ່ງໃດກໍໄດ້ເນາະ. ໂດຍ. ພໍໄດ້ອັນວ່າຍໍຄູ່ຄົນທີ່ວ່າເພິ່ນມາຊ່ອຍຍົກຊ່ອຍຍໍຫັ້ນນະ. ໂດຍ. ມື້ອື່ນກໍປະມານຊ່ວງຈັກໂມງ ຖ້າວ່າເຮົາເລີ່ມ? ປະມານ 6 ໂມງ 7 ໂມງ. 7 ໂມງເນາະ. ໂດຍ. ຖ້າຊ່າງມາກໍຍໍເລີຍ ປະມານ 7 8 ໂມງນີ້ແຫຼະ. ປະມານນີ້ ຍໍແຕ່ເກົ່າກໍໄດ້ເນາະ ເພາະວ່າເພື່ອຜູ້ຄົນມາເດ້. ໂດຍ. ເພາະວ່າຍໍກໍບໍ່ເຫິງເນາະ. ໂດຍ. ເນາະ ປະມານຊົ່ວໂມງໜຶ່ງເນາະ ເພື່ອເພິ່ນຕີຈ້າຍຕີຫຍັງ ເຄິ່ງຊົ່ວໂມງນີ້ແຫຼະ ແຕ່ເກົ່າກໍໄດ້ ບໍ່ໄດ້ເຫິງປານໃດເນາະ. ຖືວ່າຕັດອັນນີ້ລົງມາໃຫ້ມັນ ງາມ ງາມ ມັນຈັ່ງບໍ່ຝົນບໍ່ຫຍັງໃສ່ເນາະ ມັນເປັນຕົ້ນໄມ້ສູງ. ແມ່ນແຫຼະ. ໄປແຕ່ເຊົ້າພຸ້ນບໍ່ເຈົ້ານະ? ໄປແຕ່ເຊົ້າ ໄປປະມານ 7 ໂມງນີ້ໄປ. ກັບມາທ່ຽງພໍດີເນາະ. ໂດຍ. ໄດ້ໜໍ່ໄມ້ມາ ໜໍ່ໄມ້ອອກຫຼາຍດີ ຫາສ່ຳນີ້ກໍຍັງໄດ້ມາເລີຍເນາະ. ນີ້ໜໍ່ໄມ້ຈັງໄພ ອອກຫຼາຍແລ້ວ ແຕ່ວ່າຫາແລ້ວກໍຍາກແລ້ວ ເຂົາໝົດ ເຂົາໄປເອົາໄປຂາຍຢູ່ຫວຽດເດ້. ໃຜກໍໄປຫາໄປຂາຍເນາະ. ແມ່ນແຫຼະ. ແລະເນາະ ແຕ່ວ່າມື້ອື່ນເນາະ ເບິ່ງນຳກັນເນາະ. ອັນນີ້ແມ່ນບໍ່ ແມ່ນທາງບັນໄດບໍ່ ອັນຄືມັນນີ້ ທາງມັນນີ້? ແມ່ນແຫຼະ. ແມ່ນບໍ່? ອັນເພິ່ນເຮັດທາງບັນໄດບໍ່? ເພິ່ນຕ້ອງອວຍໄປພຸ້ນບໍ່? ເພາະວ່າຖ້າວ່າຂ້າງໜ້າມັນຢູ່ທາງນັ້ນ ມັນຟາດ. ຊິບອກລາວຂຶ້ນໄປ ຫຼານຈະວ່າຂຶ້ນທາງພຸ້ນ ໃຫ້ລາວປິ່ນແບບນີ້. ຕ້ອງອວຍເນາະ. ແມ່ນແຫຼະ. ກໍຂຶ້ນຝັ່ງພຸ້ນແລ້ວ ບອກທາງຊ່າງເພິ່ນ. ມັນຕ້ອງຟາດຂຶ້ນແນວນີ້ເນາະ. ແມ່ນແຫຼະ. ໂດຍ ບອກແລ້ວ. ຖ້າຟາດຂຶ້ນທາງນີ້ມັນຊິເປັນຂ້າງຫຼັງເນາະ. ແມ່ນ. ໂດຍ. ເປັນຂ້າງຫຼັງ ມັນຊິຈົ່ງໄດ້ໃດ ວ່າຂ້າງໜ້າມັນຕ້ອງເປັນທາງນັ້ນເດ້. ໂດຍ. ຕ້ອງອວຍ. ໂດຍ. ຕອນຊິຍໍຕ້ອງອວຍສ່ວນນັ້ນມາທາງນີ້ເນາະ. ໂດຍ. ເອົາສ່ວນນັ້ນມາ ໂຕນີ້ນະ ໄວ້ພຸ້ນບໍ່ ຫຼືວ່າຈັ່ງໃດ? ເຮົາກໍຍັງບໍ່ຮູ້ຄືກັນ ເບິ່ງນຳກັນຫັ້ນແຫຼະ ເປັນຈັ່ງໃດກະເນາະ. ອັນໃດ ໂດຍ ລູກຫຼານບໍ່ເຂົ້າໃຈ ເຈົ້າກໍເບິ່ງເອົາ. ໂດຍ. ຈັກຢູ່ຕິ? ຈັກ. ຕອນແລງນີ້ເຮົາເລີຍຊິແບບ ຊິວ່າຂຶ້ນຢູ່ເຮືອນເຂົາເດ້ ໄປຢືມແຮງໝູ່ຄູ່ກັນ. ໂດຍ. ບອກໝູ່ຄູ່ເນາະ. ໂດຍ. ປະມານ 20 ປາຍນີ້ແຫຼະ ໄດ້ຢູ່ດອກ. ໄປຊະ ຢ່າວ່າເມື່ອຍ. ໂດຍ. ໄປຫາ ຊິຕົ້ມໜໍ່ໄມ້ບໍ່? ໂດຍ. ມາແຕ່ສວນແລ້ວກໍໄດ້ເນາະ. ຮ້ອນບາດນີ້ ຝົນຕົກລົງມາພໍດີກະເທີນເນາະ. ໂດຍ. ໄປຊະເນາະ ມີແຕ່ວ່າພຸ້ນແຫຼະ ຄຳວ່ານັ້ນໄດ້ເຂົ້າມາກະຊ່ວງແລງໆເນາະ ຖ້າວ່າໄດ້ເຂົ້າມາ. ຂອບໃຈເດີ ໂດຍ ທາງກະສະບາຍດີ ທາງ FC ປ້າລຸງ ແລ້ວກະທາງອ້າຍອີກເທື່ອເດີ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ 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 ເນາະ ເອົາ ມື້ອື່ນກິນຕົ້ມໝູຕົ້ມໄກ່ ແລ້ວກະຈັ່ງວ່າກັນພີ່ນ້ອງເອີຍເນາະ ຊິໄດ້ກິນຫຍັງ. ໂອ້ ມາຫຍັງນະ ໜໍ່ໄມ້ມາໃສນະ? ໂອ້ ໜໍ່ໄມ້ຫຍັງນະ? ປໍ ເພິ່ນເອົາມາແກງບໍ່ ໜໍ່ໄມ້ໄຜ່ເດ້ນີ້ ແມ່ນບໍ່? ໜໍ່ໄມ້ໄຜ່ເນາະ ບໍ່ແມ່ນ ບໍ່ແມ່ນ ແຕ່ມື້ໃດນີ້ນະ? ບໍ່ນະ ແຕ່ມື້ວານນີ້. ຄືຊິແມ່ນຢູ່ດອກ ໜໍ່ໄມ້ໄຜ່ເນາະ ເອົາໄປແກງນີ້ກະອີ່ມແລ້ວເດ້ນີ້. ເອົາບໍ່? ບໍ່ ໃຜຊິເອົາມາ? ໝູ່ກັນເດັກນ້ອຍບໍ່? ໄປ ຝົນຊິມາອີກແລ້ວພຸ້ນ. ໂອ້ຍ ຄຶ້ມມາແລ້ວພີ່ນ້ອງເອີຍ. ໄປຊະເນາະ ສຳລັບຄລິບນີ້ລ່ຳລາເດີພີ່ນ້ອງ ມີແຕ່ຕິດຕາມຮັບຊົມ ມື້ອື່ນເນາະ ເປັນມື້ຍຸກມື້ຍໍພີ່ນ້ອງເອີຍ. ໄປ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່. ໄປແລ້ວພີ່ນ້ອງ ສະບາຍດີ.